ອັນສວຍໆງາມໆ ກໍຈະຖ່າຍຮູບໃຫ້ເບິ່ງພີ່ນ້ອງ. ມາຈ້າ ຜັດຜັກກາດນ້ອຍ ແຊບໆ ພີ່ນ້ອງ ເຫັນໄໝ ອອກຮ້ອນຕວດໆ ແລ້ວກະຂົ້ວໄຂ່ ເບິ່ງຂົ້ວໄຂ່ພວກຂ້າພະເຈົ້າເຮັດນີ້ ເປັນປະເພດວ່າປານອັນໂຣຕີພຸ້ນໃດ໋ ສັບໆໆໆ ເປັນທ່ອນງາມໆ ສີ່ຫຼ່ຽມ ປານໂຣຕີ ແລ້ວກະແຈ່ວໝາກມີ້ພີ່ນ້ອງ. ຊຸບໝາກມີ້ ເວົ້າພາສາລາວກໍຄືປານຊຸບຫັ້ນແຫຼະເນາະ. ຕົ້ມໝາກມີ້ດີໆ ແລ້ວເອົາມາຕຳຫັ້ນນະພີ່ນ້ອງ, ຕຳເປັນຊຸບຫັ້ນນະ, ຊຸບໝາກມີ້ ຕຳໝາກມີ້ ເວົ້າແນວໜຶ່ງນະພີ່ນ້ອງ. ບໍ່ໄດ້ກິນດົນແລ້ວ ຢູ່ໃກ້ ຢູ່ໃກ້ ເປັນໃຜຢາກມາ ມາກິນນຳກັນເດີ. ເມນູມື້ນີ້ປະສົມປະສານອາຫານ ນີ້ ທອດໄຂ່ໂຣຕີ ນີ້ ທອດໄຂ່ໂຣຕີພີ່ນ້ອງເອີຍ. ສາມີເປັນຄົນເຮັດໃຫ້ກິນ ອາຫານແລງພີ່ນ້ອງ. ມາກິນເຂົ້ານຳກັນເດີ ອາຫານແລງ. ອາຫານແລງມີຫຍັງ? ນີ້ ຂົ້ວຜັກຮ້ອນໆ ພີ່ນ້ອງເອີຍ ຂຽວຍາວໆ ພຸ້ນນະ ອອກອາຍທວນໆ ຮ້ອນແທ້ຮ້ອນວ່າເດ້ພີ່ນ້ອງ. ຜົວຜັດໃຫ້ກິນ ບໍ່ຄິດຍາກເດ້ວ່າຊັ້ນ. ແກງກະແກງລະ ຂົ້ວກະຂົ້ວແລ້ວ ແກງກະແກງແລ້ວ ລວກກະລວກແລ້ວ ໃຫ້ວ່າເຮັດທຸກຢ່າງ ມັນແຊບເບິດຫັ້ນນະພີ່ນ້ອງ. ແຕ່ວ່າມັນກະຂຶ້ນນຳຄົນເຮັດເດ້ເນາະພີ່ນ້ອງເນາະ. ສ່ວນຜົວຂ້າພະເຈົ້ານີ້ ໂຫ ເປັນກຸກເລີຍແຫຼະພີ່ນ້ອງ. ຜົວຂ້າພະເຈົ້ານະ ກຸກຊັ້ນດີ ກຸກສ່ວນໂຕພີ່ນ້ອງເອີຍ. ໄປທາງໃດຢູ່ນຳໄປນຳເນາະ ກິນນຳນອນນຳ ກຸກລຸ້ນໃໝ່ ນີ້ ກຸກລຸ້ນໃໝ່ ກິນນຳນອນນຳ. ອາຫານມື້ນີ້ເບິ່ງດູ ທຸກຢ່າງຮ້ອນພີ່ນ້ອງເອີຍ ພຸ້ນນະ ອອກອາຍທວນໆ. ສາມີ ກຸກສ່ວນໂຕເນາະ ເຮັດໃຫ້ກິນ ຜັດຜັກກາດນ້ອຍເດ້ພີ່ນ້ອງ. ຜັກກາດໃສ່ນ້ຳມັນຫອຍເນາະ ນ້ຳມັນຫອຍກະທຽມ ອັນໃສ່ແມ່ນຫຍັງກະຕາມ ໃສ່ໃຈຫັ້ນແຫຼະ ມັນແຊບພີ່ນ້ອງເອີຍ. ຜົວຂ້າພະເຈົ້າເຮັດຫຍັງກະເຮັດໃສ່ໃຈເນາະ ມັນກະເລີຍແຊບຫັ້ນນະ. ກະເລີຍວ່າ ໂອ້ຍ ສວຍໆງາມໆ ກະຢາກເອີ້ນພີ່ນ້ອງມາກິນເນາະ ອອກອາຍທວນໆ ເຫັນໄໝ? ປຸງຈາກໝໍ້ແລ້ວກະເສີບມາພ້ອມວ່າຊັ້ນຊະ. ແລ້ວກະໄຂ່ໂຣຕີນີ້ກະສັບເປັນທ່ອນເປັນທ່ອນ ຄືໂຣຕີນີ້ໄດ໋ພີ່ນ້ອງນີ້. ຂົ້ວໄຂ່ໂຣຕີນີ້ນີ້ນະ ຜົວຂ້າພະເຈົ້າເຮັດນະ ເຮັດເປັນຕາແຊບ ເຮັດເປັນຕາລຳວ່າຊັ້ນຊະພີ່ນ້ອງ. ແຕ່ງໜ້າແຕ່ງຕາເປັນຕາແຊບ. ແຕ່ວ່າມື້ນີ້ນີ້ວ່າດີໃຈນີ້ເດ້ ໄດ້ກິນຊຸບໝາກມີ້ພີ່ນ້ອງ ບໍ່ໄດ້ກິນດົນແລ້ວ. ຊຸບໝາກມີ້ກະແຊບໆ ວ່າຊັ້ນຊະພີ່ນ້ອງ. ມາກິນເຂົ້າແລງນຳກັນ ຈວດໆ ກັບເຂົ້າຈ້າວຈ້າ ແຊບໆ.